ສະບາຍດີ, ມື້ນີ້ແມ່ຄ້າຈະມາແນະນຳພະຍາດກະເພາະເນາະ, ກະເພາະ ກະເພາະເຮື້ອລັງ, ກະເພາະອັກເສບ, ກະເພາະບາດແຜ ຫຼືວ່າເປັນເສັ້ນປະສາດກະເພາະ ເຂົາເອີ້ນນະ, ເວລາກິນອາຫານລົງໄປ ຫຼືວ່າກິນພວກເຫຼົ້າ ພວກເບຍ ພວກອາຫານລົດຈັດ ພວກເຄັມ ພວກເຄື່ອງດອງລົງໄປ ເຮັດໃຫ້ເຮົາມັນຈຸກ ມັນຈຸກແລ້ວມັນແໜ້ນ ມັນຍຶ່ງທ້ອງ ເຮັດໃຫ້ເຮົາແບບຢູ່ຍາກຊີ້ນະ, ກິນຫຍັງກໍກິນບໍ່ໄດ້ຊີ້ນະ, ພວກເຈັບກະເພາະ. ຂໍແນະນຳຢາໂຕນີ້ເດີ. ໂຕນີ້ກໍຄືເປັນແຮັບປີ້ວັນເນາະ, ກິນແຮັບປີ້ວັນໂຕນີ້ກັບຄູ່ກັບກາເຟເນາະ, ກາເຟກໍຄືໂຕນີ້ເນາະ, ໂຕນີ້ກໍຄືເຊັດກະເພາະເນາະ, ເຊັດກະເພາະມັນກິນຄູ່ກັນແບບນີ້ເນາະ, ໂຕນີ້ກໍກິນຄູ່ກັນ ເຮັດກະເພາະ ກໍຄືຂໍແນະນຳເຮັດໂຕນີ້ກ່ອນ ກາເຟ. ກາເຟໂຕນີ້ກໍຄືມັນຈະໄປຊ່ອຍໃນການຂັບຖ່າຍຂອງເຈົ້າ, ລະບົບການຂັບຖ່າຍຂອງເຈົ້າ ເຊັ່ນວ່າສອງສາມມື້ຂັບຖ່າຍເທື່ອໜຶ່ງ ຫຼືວ່າທ້ອງອືດທ້ອງຍາກ ພວກທີ່ວ່າບໍ່ມັກກິນອາຫານ ພວກທີ່ວ່າພວກຜັກ ພວກໝາກໄມ້ຊີ້ນະ, ຖ້າກິນລົງໄປແລ້ວມັນຈະບໍ່ຄ່ອຍຖ່າຍ. ຂໍແນະນຳກິນໂຕນີ້ລົງໄປເນາະ, ມັນຈະໄປຊ່ອຍໃນລະບົບການຂັບຖ່າຍ ຫຼືວ່າພວກທີ່ວ່າມັນມີເຊື້ອຢູ່ທາງໃນນະ ເຮັດໃຫ້ມັນສະອາດຂຶ້ນເນາະ, ພວກນີ້ນະ ໃຫ້ມັນລະບາຍ ພວກທີ່ວ່າທ້ອງອືດທ້ອງເຟີ້ນີ້ນະ ມັນຈະລະບາຍແລ້ວ ໄປຊ່ອຍລະບາຍໃນເລື່ອງໂຕນັ້ນເນາະ. ຂໍແນະນຳໃຫ້ກິນຄູ່ກັນກັບຢາເດີ ພວກໃດທີ່ເປັນກະເພາະເນາະ ເປັນຢາໂຕນີ້. ປົກກະຕິເຮົາຈະຂາຍເຊັດໂຕນີ້ມັນລາຄາ3000 ບາດເດີໂຕນີ້, ແຕ່ຊ່ວງນີ້ເຮົາຈະຂາຍພວກເປັນຊ່ວງໂປຣໂມຊັນເນາະ, ເຮົາຈະຂາຍລາຄາພຽງ2500 ບາດເທົ່ານັ້ນເນາະ. ຖ້າຜູ້ໃດສົນໃຈກໍສາມາດທັກມາຫາແມ່ຄ້າໄດ້ເນາະ ທີ່ເບີ 29802349 ເດີ. ຍິນດີໃຫ້ຄຳປຶກສາເນາະ ທາງດ້ານກະເພາະ. ສຳລັບມື້ນີ້ກໍຂໍຂອບໃຈ.